ພຸ້ນນະ. ອໍ ແທ້ຫວາ? ອໍ ຫຼາຍແທ້. ທົ່ວໂລກ 39 ລ້ານຄົນ. ເປັນຕາຢ້ານແທ້. ເອີ ໄດ້ຍິນເຂົາວ່າມັນຕິດກັນງ່າຍເດ້ ມັນຕິດກັນງ່າຍເລີຍ. ໄດ້ຍິນເຂົາເວົ້າເດ້ ໄດ້ຍິນເຂົາເຈົ້າເວົ້າມາເລີຍວ່າເປັນລະຕາຍ ຈັ່ງໃດກໍຕາຍ. ແທ້ຫວາ? ຕິດງ່າຍ ຕິດງ່າຍຫວາ? ດຽວໆ ເມື່ອກີ້ເອື້ອຍໄດ້ຍິນພວກນ້ອງລົມກັນເປັນເອດແລ້ວຕາຍຊີ້ຫວາ? ແມ່ນເອື້ອຍ. ໂອ້ ພວກນ້ອງເຂົ້າໃຈຜິດແລ້ວ. ຈິງໆ ໂລກນີ້ນະເປັນແລ້ວບໍ່ຕາຍໃດ໋. ພວກນ້ອງຢາກຮູ້ຂໍ້ມູນບໍ່? ຢາກ ຢາກ. ໂອເຄ ຄັນຊັ້ນດຽວເອື້ອຍຊິເວົ້າໃຫ້ຟັງ. ເຮົາໄປຫາບ່ອນລົມກັນໄປ ໄປນັ່ງບ່ອນເຢັນໆລົມກັນໄປ ດຽວເອື້ອຍຊິເວົ້າໃຫ້ຟັງ. ໃຫ້ນ້ອງໆເຂົ້າໃຈວ່າເຊື້ອ HIV ແລະ ເອດນີ້ນະ ມັນຕ່າງກັນ. HIV ແມ່ນເຊື້ອໄວຣັສຊະນິດໜຶ່ງທີ່ເຂົ້າໄປສູ່ຮ່າງກາຍຂອງຄົນເຮົາແລ້ວ ເຂົ້າໄປທຳລາຍເມັດເລືອດຂາວ ແລ້ວຫຼັງຈາກນັ້ນມັນຈະໄປເຮັດໃຫ້ພູມຄຸ້ມກັນຂອງພວກເຮົານີ້ຕ່ຳ. ສ່ວນເອດເນາະ ເອດແມ່ນກຸ່ມອາການພະຍາດ ພະຍາດກໍຄືເປັນໄຂ້. ບາງຄົນກໍຈະມີເຫື່ອອອກຕອນກາງຄືນ ມີຕຸ່ມ ແລະ ບາງຄົນອາດຈະເປັນຝີໃນສະໝອງ ຫຼືວ່າເຂົາເຈົ້າຈະຮ້ອງອີກຊື່ໜຶ່ງວ່າເປັນເຊື້ອລາກິນສະໝອງ ອັນນັ້ນເຂົາເຈົ້າຈະຮ້ອງວ່າກຸ່ມອາການໂລກເອດ. ແລ້ວທີ່ເຂົາເວົ້າວ່າຄົນເປັນເອດນີ້ຕາຍແມ່ນແທ້ຫວາ? ຄົນເປັນເອດດຽວນີ້ນະ ບໍ່ຕາຍເນາະ. ເອດສາມາດຮັກສາໃຫ້ຫາຍຂາດໄດ້ ແຕ່ວ່າ HIV ບໍ່ສາມາດຮັກສາໃຫ້ຫາຍຂາດ. ແລ້ວຄົນທີ່ເປັນເອດນະເອື້ອຍ ເຂົາເຈົ້າໄປຂັງໄວ້ໃສ ຫຼືວ່າຢູ່ນຳເຮົາແບບປົກກະຕິຈັ່ງຊີ້ເລີຍ? ໂອເຄ ດຽວເອື້ອຍຊິເວົ້າໃຫ້ຟັງເນາະ. ສຳລັບຄົນທີ່ເປັນເອດເນາະ ເຂົາເຈົ້າບໍ່ໄດ້ເອົາໄປຂັງໄວ້ໃສ ເຂົາເຈົ້າກໍສາມາດໃຊ້ຊີວິດປົກກະຕິຄືໄທເຮົານີ້ແຫຼະ ຄືຄົນທົ່ວໄປ ເຂົາເຈົ້າກໍສາມາດຢູ່ຮ່ວມກັບຄົນອື່ນໄດ້ ຄືຄົນປົກກະຕິທົ່ວໄປ. ເພາະວ່າດຽວນີ້ນະ ເອດນະ ເຂົາເຈົ້າມີຢາກິນແລ້ວ ເຂົາເຈົ້າມີຢາກິນ ແຄ່ປະຕິບັດຕາມທີ່ໝໍສັ່ງເນາະ ກິນຢາຕົງໂມງ ຕົງເວລາ ໄປຫາໝໍຕາມທີ່ໝໍນັດນະ ຈະບໍ່ສາມາດສົ່ງເຊື້ອໃຫ້ຜູ້ອື່ນໄດ້ ກໍຄືກວດບໍ່ພົບເທົ່າກັບບໍ່ແຜ່ເຊື້ອ ຫຼືເຂົາເຈົ້າຮ້ອງອີກຊື່ໜຶ່ງວ່າ ຢູ່ເທົ່າກັບຢູ່. ແລ້ວສາມາດມີລູກໄດ້ຢູ່ຫວາ? ນ້ອງໆຮູ້ບໍ່ວ່າຕອນນີ້ນະ ຜູ້ຕິດເຊື້ອ HIV ເອດນະ ສາມາດສ້າງຄອບຄົວໄດ້ ແລະກະເອົາລູກໄດ້. ແລ້ວນ້ອງໆຮູ້ບໍ່ວ່າຕອນນີ້ອາສາສະໝັກຂອງພວກເຮົານະ ສາມາດສ້າງຄອບຄົວໄດ້ ເອົາລູກໄດ້ ໄປຄົ້ນຫາເຊື້ອນະ ຜົວເພິ່ນກະບໍ່ມີເຊື້ອ ແລະລູກກະບໍ່ມີ. ອັນນີ້ເປັນຄວາມໂຊກດີອີກອັນໜຶ່ງ ທີ່ວ່າກະຍ້ອນວ່າເພິ່ນກິນຢາດີ ກິນຢາຕົງໂມງຕົງເວລາຕາມທີ່ໝໍບອກ ເພິ່ນກະເລີຍບໍ່ສາມາດສົ່ງເຊື້ອໃຫ້ຄົນອື່ນໄດ້. ກະຄືເອື້ອຍເວົ້າຫັ້ນແຫຼະ ມື້ກີ້ນີ້ ກວດບໍ່ພົບເຊື້ອເທົ່າກັບບໍ່ແຜ່ເຊື້ອ. ເອີ ເອື້ອຍ ແລ້ວເຮົາຈະຮູ້ແນວໃດວ່າເຮົາຕິດຫຼືບໍ່ຕິດ? ອັນນີ້ເນາະ ຄັນແມ່ນວ່າເຮົາຢາກຮູ້ວ່າເຮົາມີເຊື້ອ HIV ບໍ່ ເຮົາບໍ່ສາມາດເບິ່ງໄດ້ດ້ວຍຕາເປົ່າວ່າຜູ້ນີ້ມີເຊື້ອ ຫຼືວ່າຜູ້ນີ້ບໍ່ມີ. ຄືບາງຄົນເນາະ ເຂົາເຈົ້າຈ່ອຍຈັ່ງຊີ້ ເຮົາກະບໍ່ສາມາດໄປບົ່ງມະຕິເຂົາເຈົ້າວ່າເຂົາເຈົ້າມີເຊື້ອ HIV. ເພາະສະນັ້ນແລ້ວ ເຮັດຈັ່ງໃດເຮົາຈະຮູ້ວ່າຄົນຄົນນັ້ນມີເຊື້ອຫຼືບໍ່ມີເຊື້ອ? ວິທີດຽວກໍຄືການກວດເລືອດ. ເຮົາຕ້ອງໄປກວດເລືອດຢູ່ໃນໂຮງໝໍເທົ່ານັ້ນ ເຮົາຈຶ່ງຈະຮູ້ວ່າເຮົາມີຫຼືບໍ່ມີ. ເພາະທຸກຄົນນີ້ນະ ເປັນກຸ່ມສ່ຽງໝົດ. ແມ້ແຕ່ເຮົາເອງ ແມ້ແຕ່ເຮົາເອງກໍຍັງແມ່ນກຸ່ມສ່ຽງ. ແລ້ວຄືຈັ່ງຊີ້ນີ້ຕິດກັນງ່າຍຢູ່ຫວາ ຫຼືວ່າ? ພວກນ້ອງຮູ້ບໍ່ວ່າເຊື້ອ HIV ນີ້ນະ ມັນສາມາດຕິດໄດ້ແຕ່ສາມເສັ້ນທາງເທົ່ານັ້ນ ກໍຄືທາງເພດສຳພັນໂດຍທີ່ບໍ່ໄດ້ປ້ອງກັນ, ສອງກໍຄືທາງແມ່ສູ່ລູກ, ອັນທີສາມກໍຄືຈາກເຂັມສັກຢາ ຫຼືວ່າທາງເລືອດເທົ່ານັ້ນ. ສ່ວນເສັ້ນທາງອື່ນນະ ບໍ່ສາມາດຕິດໄດ້. ໃຊ້ຫ້ອງນ້ຳຮ່ວມກັນ, ນຸ່ງເຄື່ອງຫົ່ມ ຫຼືວ່າແມ້ແຕ່ຈະກິນນ້ຳຈອກດຽວກັນ ກໍຍັງບໍ່ສາມາດຕິດໄດ້. ດັ່ງນັ້ນເນາະ ຜູ້ຕິດເຊື້ອນີ້ນະ ຖ້າເຂົາເຈົ້າໄດ້ຮັບການປິ່ນປົວເນາະ ເຂົາເຈົ້າບໍ່ໄດ້ເປັນຕາຢ້ານເລີຍ, ສາມາດຢູ່ຮ່ວມກັບຄົນອື່ນໄດ້ຕາມປົກກະຕິ ຄືຄົນປົກກະຕິທົ່ວໄປ. ສະບາຍດີ. ມື້ນີ້ພວກເຮົາມີຂໍ້ມູນຂ່າວສານດີໆຈະມາແຊຕໍ່. ທຸກຄົນຮູ້ບໍ່ວ່າບຸກຄົນທີ່ຕິດເຊື້ອ HIV ສາມາດໃຊ້ຊີວິດຢູ່ຮ່ວມກັນໄດ້ ຖ້າໄດ້ຮັບການປິ່ນປົວທີ່ດີ ຍິ່ງຈະເຮັດໃຫ້ມີສຸຂະພາບທີ່ແຂງແຮງຂຶ້ນ ແລະ ໃຊ້ຊີວິດໄດ້ຕາມປົກກະຕິ. ດັ່ງນັ້ນ, ພວກເຮົາທຸກຄົນບໍ່ຄວນຈຳແນກລັງກຽດບຸກຄົນທີ່ມີເຊື້ອ HIV. ທຸກຄົນສາມາດຍຸຕິພະຍາດເອດໄດ້. ຢູ່ເທົ່າກັບຢູ່. ສະບາຍດີ. ມື້ນີ້ພວກນ້ອງມາຈາກ APL Plus ພວກເຮົາມີຄວາມຮູ້ດີໆຢາກມາແຈກຕໍ່. ໂດຍ ແລະ ພວກນ້ອງກໍຍັງມີຖົງຢາງເຈົ້າມາແຈກຕໍ່.